ອັນນີ້ກະຊິມາຕໍ່ EP 2 ເນາະພີ່ນ້ອງເນາະ, ຫຼັງຈາກລົງ EP 1 ໄປທີ່ຮຽບຮ້ອຍ ອັນນີ້ກະຊິເປັນ EP 2. ຂ້ອຍວ່າຊິເຮັດຄລິບດຽວເນາະພີ່ນ້ອງເນາະ, ແຕ່ວ່າຄລິບມັນຍາວພີ່ນ້ອງເອີຍ ເລີຍເຮັດສອງຄລິບພີ່ນ້ອງເອີຍ. ກະຊິປະມານນີ້ເນາະພີ່ນ້ອງເນາະ, ກະຊິພາພີ່ນ້ອງໄປເບິ່ງໄປຊົມກັນແບບຍາວໆເລີຍພີ່ນ້ອງເອີຍ. ອັນນີ້ຊິເປັນຜູ້ຊາຍເນາະພີ່ນ້ອງເນາະ, ພະແນກຜູ້ຊາຍ ຜູ້ຊາຍກັບແມ່ຍິງພີ່ນ້ອງເອີຍ. ອັນນີ້ເປັນຂອງເຂົາບ່າວບິວກັບຂອງເຂົາອ້າຍທອງ ແມ່ສາວເລັງເນາະພີ່ນ້ອງເນາະ. ຕອນນີ້ສາວເຈນນີ້ກັບບ່າວເພັດຊິເປັນພະແນກຕັ້ງເນາະພີ່ນ້ອງເນາະ, ຕັ້ງໝາກບ່າ. ສະບາຍດີ ມາຮອດເຖິງແລ້ວບໍ່ນີ້? ມາຮອດເຖິງແລ້ວ. ເຂົ້າເດ ແມ່ເອົາມາບໍ່ມື້ນີ້ນະ? ແມ່ເອົາເຂົ້າມາເນາະ. ແມ່ຕໍ່ວ່ານຳເຂົາບໍ່? ອັນຕອນນີ້ເຮັດຊ່ອງຢູທູບບໍ່? 400 ກວ່າຄົນເນາະ. ຊື່ແນວເລີວ່າຊື່ຊ່ອງນະ? ຊື່ຊັນຊາແນວ. ຊັນຊາແນວເນາະ, ພາສາໄທບໍ່? SAN. ໄປຕິດຕາມເພິ່ນໄດ້ພີ່ນ້ອງເອີຍ ທາງຊ່ອງຢູທູບ ຊິປ່ອຍຄລິບລົງທຸກມື້ເນາະ. ຊິປ່ອຍໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມພີ່ນ້ອງເອີຍ ວ່າມັນຊິເປັນແນວເລີແດ່ ຄລິບເພິ່ນຖ່າຍ. ມີນ້ອງໄປຕໍ່ນຳເຂົາບໍ່ມື້ນີ້ນະ? ມີໄປເນາະ. ເບິ່ງເຂົາຕໍ່ເນາະ, ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ, ຊິມາເບິ່ງເຂົາຕໍ່ໝາກບ່າອີກພີ່ນ້ອງເອີຍ ປະມານນີ້. ເປັນເລີບໍ່ເພັດ ເມີຍໜັງນະ ບໍ່ນະ ເມີຍໜັງຕັ້ງນະ ເມີຍໜັງເລີຍ. ເຂົາຜິດຈະປານນີ້ເນາະ. ຍັງ ກັບສາວເຈນນີ້ເພິ່ນ ເຂົາຜິດຈະປານນີ້ ພາດຽວໜັງຕັ້ງໝາກບ່າຢູ່ນີ້ແລ້ວນີ້. ຄົນກະຊິຮຸມເບິ່ງເນາະພີ່ນ້ອງເອີຍ, ແຊວໆນີ້ຊິພາກັນຮຸມເບິ່ງ ມີເດັກນ້ອຍຜູ້ໃຫຍ່ພີ່ນ້ອງເອີຍ, ຖືວ່າຄຶກຄື້ນມ່ວນຊື່ນສົມໂພດເນາະພີ່ນ້ອງເນາະ ປະມານນີ້. ຕໍ່ມາເລີຍ ຕໍ່ມາເລີຍ ເອົາເລີຍ. ນີ້ເຂົາສາວເຈນນີ້ໄດ້ຂຶ້ນແລ້ວນະທຸກຄົນ ກັບບ່າວເພັດ. ຕາຍແລ້ວເພັດ ໂອ້ຍ ໂອ້ ມາເຄີລີເນາະ. ແມ່ນອີ່ຫຼີເນາະ. ເຈົ້າເດ້ ກ່ຽວແລ້ວບໍ່ທາງນັ້ນນະ. ນີ້ຍັງຢູ່ກຳລັງຢູ່ນັ້ນ ເຈົ້າບັນທັດນີ້. ຢ່າແລ້ວບໍ່ທອງກໍຢືນຫຼັງ. ເມີຍແລ້ວບໍ່? ສາວເຈນນີ້ເພິ່ນມາລອງເບິ່ງ ເພິ່ນດີດຊິແມ່ນບໍ່? ແມ່ນອີ່ຫຼີເນາະ. ເພິ່ນກະດີດແມ່ນ ເອີຍ ຜິດລະ. ທອງ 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 ໄດ້ຂຶ້ນແລ້ວ ໄດ້ຂຶ້ນແລ້ວ. ອັນນີ້ຊິເປັນສາວສາເພິ່ນພີ່ນ້ອງ ຊິມາດີດເບິ່ງ. ໂອ້ ດີດມີຖື. ອັນນີ້ສາວນິມເພິ່ນກະຊິມານະທຸກຄົນ ນີ້ ປັບ ໂອ້ ນີ້ ໂອ້ ໂທລະສັບເພິ່ນລູດພີ່ນ້ອງເອີຍ. ສາວນິມ ຫຼື ສາວໂບທອງເນາະພີ່ນ້ອງເນາະ ປະມານນີ້. ຖ້າເບິ່ງເພິ່ນດີດວ່າມັນຊິແມ່ນບໍ່ເນາະພີ່ນ້ອງເນາະ ປະມານນີ້. ປັບ ໂອ້ໂຫ ໄດ້ເພິ່ນເນາະ. ໄດ້ ໄດ້ ໄດ້ເພິ່ນເອງ. ຖ້າບໍ່ເພັດຜິດກະຊິໄດ້ມາຕັ້ງນະທຸກຄົນ. ຮອດເຂົ້າລະ. ເອົາເພັດຜິດຂຶ້ນແລ້ວເຮົານີ້ນະ. ຜິດ ໂອ້ ຕ້ອງມາຍັງໝົດບໍ່ບັດນີ້ນະ? ບໍ່ໄດ້ ຄັນຕຳດຽວນະ ມີໄດ້ບໍ່? ຄັນຕຳດຽວນະ ຕຳດຽວລະຕ້ອງມາເລີຍເນາະ. ໂອ້ ກະຊິເປັນດຽວຂຶ້ນດຽວລົງປະມານນີ້ແຫຼະເນາະພີ່ນ້ອງເນາະ. ອັນນີ້ເປັນແກັງສາວນິມ ສາວສາ ແລ້ວກະສາວເຈນນີ້ ບ່າວແສງເພັດເນາະພີ່ນ້ອງເນາະ. ນີ້ຊິພາກັນຂຶ້ນໄປ. ໂອ້ ແມ່ນອີ່ຫຼີສາວເຈນນີ້. ຂຶ້ນໄດ້ເດີ ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ບໍ່ເພັດ ດີດຜິດແລ້ວພີ່ນ້ອງເອີຍ ຍັງແຕ່ສາວເຈນນີ້ ສາວເຈນນີ້ກໍດີດຜິດແລ້ວ ບໍ່ເລີກແລ້ວ ຍັງສາວສາ ແລ້ວກໍສາວໂບທອງເນາະພີ່ນ້ອງເນາະ. ໃຈກໍບໍ່ຖືກຢູ່. ໂອ້ ປັບ ເຮີ້ຍ ໄດ້ ໝົດສາມ ຍັງໄດ້ເດີ ຢູ່ເດີ ມາເດີ ເດີ ນີ້ມາໄດ້ນະ. ໂດນແລ້ວ ໂດນແລ້ວ ຜິດ ໂອ້ ຖືກເສີຍ ແມ່ນອີ່ຫຼີດອກ ສາວໂບທອງເສີຍ ຫຼືສາວນິມເນາະພີ່ນ້ອງເນາະ. ແລ້ວພາບເບື້ອງນີ້ກະຊິເປັນເດັກນ້ອຍເຂົາຊິຕໍ່ມາຂ້າງນະທຸກຄົນ ປະມານນີ້. ຫັນອັນລິ້ງດຽວບໍ່ອີ່ນະ ຫັນແລ້ວກະສັບດູຮະ. ແຕ່ກ່ອນແຕ່ຂ້ອຍຍັງນ້ອຍໆສ່ຳນີ້ນະທຸກຄົນນະ ກະຊິພາກັນຫຼິ້ນແນວນີ້ລະ ຫັນມາຂ້າງ ແລ້ວກະຊິພາດຽວສັບນະທຸກຄົນ. ໂອ້ ສັບບາດນີ້ ປັບ ໂອ້ ລະວັງຖືກເຂົາເດີ ສັບແຮງເດີ. ໂອ້ຍ ຊິເຮັດມາຂ້າງໄມ້ບໍ່ນີ້ເຮີ້ຍ ເຮັດເອັນເຈົ້າຂອງດິນບໍ່ນີ້ນະ? ນີ້ ເດັກນ້ອຍເຂົາດິນເນາະ ຢ້ານວ່າເຈົ້າຂອງຊິຕໍ່ເອງໄດ໋. ແລ້ວທາງພີ້ກໍຊິເປັນພະແນກໂຄ້ໄກ່ເນາະພີ່ນ້ອງເນາະ ຊິເປັນຜູ້ຍິງເນາະພີ່ນ້ອງເນາະ ໂຄ້ເອງ ຄັກ. ໄກ່ກໍຖືວ່າຫຼາຍໂຕເຕີບພີ່ນ້ອງ. ບໍ່ແກງກັບລາບບໍ່ ໄກ່ນີ້ ເຮັດແນວໃດນີ້? ແກງກັບລາບເນາະ ແກງເປັນສອງໂຕ ແກງເຊື້ອໄປເລີຍວະ. ມາພັກກໍມີເນາະ. ໄມ້ໄຜ່ ໄມ້ໄຜ່ ໄຜ່ຂຶ້ນ ໄມ້ໄຜ່ ໄມ້ເລັງຈ້າ ໄມ້ເລັງ ໄມ້ໄຜ່ຂຶ້ນ. ແມ່ງເຊີງແມ່ງເລີຍ ແມ່ງເຊີງເດີ. ຜິດ ມັນໄກພີ່ນ້ອງເອີຍ ມັນກະດີດ ໜ້າຊິຜິດ. ໄປເລີຍວະ ໄປເລີຍ ໄປເລີຍວະ ນີ້ບໍ່. ອັນນີ້ນະ ເຂົາເອີ້ນວ່າ ພີ່ເລີຍວ່າ ແຫຍບບໍ່ນີ້ນະ? ແຫຍບ ແຫຍບ. ບໍ່ໄດ້ເບິ່ງພຸ້ນແລ້ວ. ອ້າວ ແຫຍບກ່ອນ ບາດນີ້ປັບ ໂອ້ ເສັດ ບາດນີ້ຄືບໍ່ຄື ພີ່ນ້ອງເອີຍ ຄືບໍ່ຄື. ບໍ່ ບໍ່ຊິລາວໄປຊື້ກ່ອນລາວນຳ ມັນໄດ້ລະນີ້ນະ ເອົາຄືທີ່ນີ້ເດ້. ຄືມາຄື ໜ້າຊິດີດຖືກງ່າຍຢູ່ພີ່ນ້ອງເອີຍ ບາດນີ້ນະ. ຄືບເຖິງນະ ພີ່ໄດ້ບໍ່? ປັບ ນີ້ວ່າ ໂອ້ ປັບ ໂອ້ ບາດນີ້ຈຸນີ້ເມີຍເຜົາແລ້ວບາດນີ້ພີ່ນ້ອງເອີຍ ເພາະວ່າເຂົາແມ່ນຈຸນີ້ນະ. ແລ້ວບໍ່ສະໜິມ? ຍັງ ຍັງຢາເນາະ. ຕອນນີ້ຢືນຖ້າເຂົາຢູ່ນີ້ເນາະ. ວ່າຮອດພຸ້ນໄດ໋ ວ່າ ເລີຍ ບັດນີ້ສາວນິນເພິ່ນຊິມາຫັນໝາກຂ່າງເນາະພີ່ນ້ອງເນາະ ພາທຸກຄົນເບິ່ງສາວນິນຫັນໝາກຂ່າງພີ່ນ້ອງ ວ່າຊິອຶ້ງບໍ່ແນວເດີ ອຶ້ງເຕີບໄດ໋ທຸກຄົນເນາະ. ໂອ້ ລະວັງຖືກໜ້າແດດດຽວເດ້. ບັນຍາກາດຢູ່ດ້ານໃນກໍຖືວ່າຄຶກຄື້ນມ່ວນຊື່ນສົມຄວນເນາະພີ່ນ້ອງເນາະ. ນີ້ ພາດຽວຕໍ່ມາບ່າ ຕໍ່ມາຂ້າງ ພາດຽວມ່ວນຊື່ນຢູ່ດ້ານໃນ ແລ້ວກໍມີເຮັດຢູ່ເຮັດກິນກໍມີ. ທາງຕາຈ້ຳເພິ່ນກໍຊິນັ່ງຢູ່ດ້ານເທິງພຸ້ນລະເນາະພີ່ນ້ອງເນາະ. ອັນນີ້ຊິເປັນຮົ່ມໄມ້ພີ່ນ້ອງເອີຍ ມີຮົ່ມມີເງົາເຢັນໆ ກໍພາກັນນັ່ງຫຼິ້ນຢູ່ນີ້ແຊວໆ ພີ່ນ້ອງເອີຍ. ແມ່ນ ຕໍ່ມາບ້ານເຂົາໄວ້ນະ. ເປັນແນວເລີ ມີເປັນບໍ່ ເຮັດນີ້ເປັນບໍ່ເລີຍເລີ? ໃຫ້ເບິ່ງໜັງເບິ່ງຂ່າວເນາະ. ມັນຊອກແລ້ວ ມັນຊອກແລ້ວ. ຕອນນີ້ເຂົາຊິເປັນຕອນເຂົາຕໍ່ມາບ້ານທຸກຄົນ. ສາວເຈນເພິ່ນຕໍ່ແຕ່ເຫິງແລ້ວຍັງມີຢາຢູ່ນະທຸກຄົນ. ຍັງຊອງເດ້ ຍັງຊອງເດ້ ຍັງຊອງເດ້. ໂອ້ຍ ຍັງຊອງເດ້ ຍັງຊອງ ຍັງຊອງເດ້. ມາຊົນນີ້ເທີ. ຄັບ. ນີ້ຄືຫຼັກເອັດ ນີ້ຄືຫຼັກເອັດ ນີ້ຄືຫຼັກ. ອັນນີ້ເສື້ອໂຫຕົກ. ນີ້ຄືຫຼັກຢູ່ນີ້ເລີຍ. ປັບ. ອັນນີ້ຊິເປັນ ຖ້າມັນແທນເພາະນະ ຊິຍາດເອົາທຸກຄົນນະ. ນີ້ ຖ້າຍາດວິທັນນະ. ໂອເຄລະ ຕ້ອງມາແລ້ວບໍ່ນະ? ຕ້ອງມາຍັງໝົດແລ້ວບັດນີ້ບໍ່? ຍັງໝົດແລ້ວ ຕ້ອງມາແລ້ວເນາະ. ຖ້າມັນຕຳດຽວສອງໜ່ວຍນະ ຖືວ່າຕ້ອງມາທຸກຄົນນະ ເດີ ມັນຖືດີຢູ່. ພີ່ເລີວ່າຊຶກບໍ່ ອັນນີ້ນະ ເຂົາເອີ້ນນະ ພີ່ເລີວ່າ ກະຊຶກ ກະຊຶກ. ຄືບ ຍິງຄືບ ຂອງມັນເລິກ. ຕີນລົງມີເທິງແລ້ວເນາະ ມັນເລິກເນາະ. ອ້າຍທອງເພິ່ນຊິມາເຮັດເບິ່ງພີ່ນ້ອງ. ປັບ ໂອ້ ໂຄມໄມ້ເດີ ໂຄມໄມ້ເດີ ໂຄມໄມ້ເດີ. ຖ້າມັນແທນເພາະນະ ພີ່ນ້ອງເອີຍ ຕ້ອງຍາດໄວໆ ຖ້າຍາດໄວໆນັ້ນ. ເອົາມາຫຼິ້ນແລ້ວກໍໄດ້ມາຕັ້ງເສຍ ອັນນີ້ມາຢືນບັກເລີຍ. ຢູ່ຫຼັງມັນເຖິງ. ໂອ້ ຈັກມື້ໃດຈະເປັນຖືກໜາມ ມັນໄດ້ໜາມໝົດ. ມີລິດ ມີລິດໜາມເນາະ. ໂອ້ ພະແນກອັນຜັກລາບບໍ່ນີ້ນະ? ຜັກໂຄ ອັນນີ້ເປັນຫົວໜ້າຊາວໜຸ່ມບ້ານວຽງໄຊ ພີ່ນ້ອງເອີຍ. ນີ້ເພິ່ນຊິເປັນພໍ່ໂຄມື້ນີ້ນະ. ໂອ້ ແລ້ວຕົກຮອບແລ້ວ. ພໍ່ໂຄ ມື້ນີ້ພໍ່ໂຄນີ້ນະ ເຮົາ ມັນຍັງໄປນຳໄປໜ້ານະ. ນຳໄປໜ້າ ມີມື້ນີ້ນະ ຈັກຢູ່ຊິເລີ. ອັນນີ້ກໍຊິເປັນແມ່ໂຄ ຊິຂັນພີ່ນ້ອງເອີຍ ຂັນເປັນກ້ອນ ເຮັດລູກກ້ອນມານີ້ເນາະ. ພະແນກນີ້ກໍຊິເປັນພະແນກພໍ່ໂຄແມ່ໂຄເນາະພີ່ນ້ອງເນາະ ກຳລັງບຸກບືນຢູ່ ເຮັດລາບເຮັດແກງກິນພີ່ນ້ອງເອີຍ ເຮັດພາດຽວກິນຢູ່ນີ້ລະພີ່ນ້ອງເອີຍ ມີໄປເລີຍກໍພາດຽວກິນຢູ່ນີ້. ອັນນີ້ຊິເປັນໄກ່ເນາະພີ່ນ້ອງເນາະ ໄກ່ກໍຊິເອົາມາຄຸ້ມລະໂຕ ຄຸ້ມລະໂຕ. ຕອນນີ້ກໍເຮັດຢູ່ເຮັດກິນກໍເລີ່ມແລ້ວແລ້ວນະທຸກຄົນ ນີ້ປະມານນີ້ ກຳລັງຊອຍຜັກໂບຫົວຫອມເສີຢູ່. ລາບໄກ່ເນາະພີ່ນ້ອງເນາະ. ໂຕນີ້ກະຊິເຮັດແກງບໍ່ໂຕນີ້ນະ? ແກງເສີເພິ່ນນາຍ ໂຄໄກ່ ໂຄໄກ່ອັນນີ້ເນາະ. ໄມ່ໄດ້ເສີເພິ່ນ ມີແຕ່ເສີຜັກເທມ. ແລ້ວກະຊິຕື່ມນ້ຳຈັກໜ້ອຍເນາະ. ໂຄສຸກນີ້ກະຕຳເຂົ້າເບີເຊີ. ຫຼັງຈາກເປັນໂຄສຸກແລ້ວກະຊິຕຳເຂົ້າເບີເຊີ ແລ້ວກະຊິຕື່ມນ້ຳ. ຕື່ມນ້ຳຫຼາຍບໍ່ນີ້ນາຍ ຈັກໜ້ອຍບໍ່? ນ້ຳກະຄອຍເຂົ້າເບີ. ມີຫຼາຍໄປເລີຍນ້ຳກະເນາະ. ສະບາຍດີ ມາຮອດເຖິງແລ້ວໄວ້ນະ? ສະບາຍດີ ມາຮອດເຖິງແລ້ວບໍ່? ຂີ່ລົດບໍ່ມານະ? ລົດຈັກ. ລົດຈັກຫາງນີ້ແຫຼະ. ຢ່າວ່າໄດ້ລົດເຍີະແລ້ວຊະເນາະ. ເອາະ ແຕ່ນີ້ລະ ຍັງຊິໄປບ້ານເລີມື້ນີ້ນະ? ບ້ານເວງນີ້ແຫຼະ. ຊິໄປ ບ້ານເວງແລ້ວກະເມືອ ເມືອກຸດຈານພຸ້ນບໍ່? ແມ່ນລະ. ຊິຫາຖ່າຍຜູ້ສາວກິນສົ້ມມະຂາມກ່ອນ. ສັກຄລິບໜຶ່ງເດີ. ທາງເລີ ທາງເລີ ທາງບ້ານນ້ອຍບໍ່? ບ້ານນ້ອຍ ບ້ານເວງນ້ອຍ. ເຮືອນເພິ່ນວະ? ເຮືອນຢູ່ສະດອນ. ອັນນີ້ເຈົ້າຈຳເພິ່ນກຳລັງຄອບເຮີທີ່ປູ່ຕາເນາະພີ່ນ້ອງເນາະ. ທາງເຖົ້າແກ່ນາຍໂຮມ ຫຼື ກວານຈຳ. ເພື່ອເຮົາກໍມາກໍໃຫ້ມັນຊະນະເຂົາເດີ ປີນີ້ເດີ ໃຫ້ເຂົາລູກຊາວ ເຂົາກິນເຫຼົ້າກິນຢາ ມີຮ້ອງມີໂຫ່ເດ້. ໂອ້ຍ ແກ້ເຂົ້າແກ້ນ້ຳ ສຽງຮ້ອງສຽງໂຫ່ໄດ້. ມີໂຫ່ ນ້ຳຢາລະກິນເຂົ້າ ເຂົ້າຢາລະກິນນ້ຳ. ເຈົ້າຈຳແມ່ງໂຫ່ດັງບ້ານເວງນີ້ນະ ແຕ່ເຮົາເຮົາໂຫ່ຄ່ອຍໆ. ລາວໃຫ້ໄຟໄດ້ບາດນີ້ ລາວໃຫ້ໄຟໃຫຍ່ ແຕ່ລະປີ ດີມີແຮງ. ອັນນີ້ຊິເປັນພິທີແຕ່ລະປີເນາະພີ່ນ້ອງເນາະ ມີພໍ່ບ້ານ ແລ້ວກະເຈົ້າຈຳ ມີເຖົ້າແກ່ນາຍໂຮມ ຜູ້ໃຫຍ່ເພິ່ນຊິນັ່ງເບາະຄອບເພີພີ່ນ້ອງເອີຍ ປະມານນີ້. ເຈົ້າຈຳ ແລ້ວກະພໍ່ບ້ານ ເຖົ້າແກ່ນາຍໂຮມ ກະຊິຄອບເພື່ອເພິ່ນຮູ້ຈັກເນາະພີ່ນ້ອງເນາະ. ຈາກເສັດພິທີນີ້ກະຊິມີການຍໍເຂົ້າຍໍນ້ຳ ພາດຽວກິນພີ່ນ້ອງເອີຍ. ອັນນັ້ນໄກ່ນີ້ກະຊິເລີ່ມຊິສຸກແລ້ວນະທຸກຄົນ ປະມານນີ້. ເປັນຕາແຊບ ຫອມຂຶ້ນມາແລ້ວນະທຸກຄົນ. ຕອນນີ້ພະແນກນີ້ກະກຳລັງຊິຕອງເຫຼົ້ານະພີ່ນ້ອງເນາະ ເປັນເຫຼົ້າໂທ້ພີ່ນ້ອງ ກະຮຸ່ນໆ ຄືນ້ຳໂມະພີ່ນ້ອງເອີຍ. ນີ້ຊິເປັນເຫຼົ້າໂທ້ ຖືວ່າຄວາມເມົາແຮງມັນກະແຮງຢູ່ໄດ໋ພີ່ນ້ອງເອີຍ. ອັນນີ້ຊິເປັນເຫຼົ້າໂທ້ທີ່ເຂົາເອົາເຂົ້າມາໝັກເນາະພີ່ນ້ອງເນາະ ໝັກໄວ້ປະມານ 7127 ນີ້ລະ ປະມານນີ້. ໂອ້ ເມີຄັນແລ້ວເນາະເຮີ້ຍເນາະ ຂະໜາດລະ. ລອງຊິມແລ້ວບໍ່? ອັນນີ້ຊິເປັນໄຫຕະເກົ່າພີ່ນ້ອງເອີຍ ນີ້ຊິເປັນໄຫເສີເຫຼົ້າໂທ້ ປະມັນກະຊິບິນລະພີ່ນ້ອງເອີຍ ປະມານນີ້. ຊິເຮັດເຫຼົ້າໂທ້ຊະນີ້. ຖືວ່າຍັງຫຼາຍຢູ່ນະທຸກຄົນ. ເພິ່ນໝັກໄວ້ປະມານ ສະບາຍດີ ສະບາຍດີ ມາຮອດເຖິງແລ້ວໄວ້ນະ. ມາຮອດເຕີງລະ? ມາຮອດ ມາພໍດີເຫັນເຂົາພັກປອກໆແປກໆຢູ່. ໄມ້ຊ້ອມເຮີບໍ່ດຽວນີ້ນະ? ຊ້ອມຢູ່ ຊ້ອມຢູ່ເມືອງ. ອັນມື້ເລີວ່າເຂົາແຂ່ງກັນຢູ່ເມືອງໃໝ່ນະ ຢູ່ນາກະຈານນະບໍ່? ຢູ່ນາກະຈານນະ. ວັນທີ 30 31 ວັນທີ 1. ບໍ່ຮອຍໄປແລ້ວເນາະ. ໄປ ໄປ ໄປ. ເຈີ ເດຢູ່ພຸ້ນລະ. ໄປຊົມໄປເຊໄດ້ເນາະ. ໂອເຄ ຝາກເດີ ຝາກເຊເດີທຸກຄົນເດີ. ດຽວເຮົາກໍຊິໄປເຊເພິ່ນເນາະ ພີ່ນ້ອງເນາະ ຖ້າມື້ເພິ່ນໄປ ເລາະ ຊິຍ່າງເລາະໄປທາງພຸ້ນບັດນີ້. ອັນນີ້ກໍຊິເປັນໄກ່ນັ້ນເນາະ ພີ່ນ້ອງເນາະ ແລ້ວກໍຊິເຮັດລາບ ພີ່ນ້ອງເອີຍ. ຕອນນີ້ກໍໄດ້ໂລະໄວ້ແລ້ວເປັນທີ່ຮຽບຮ້ອຍ ຍັງແຕ່ປຸງເສີເຄິງ ເກືອ ມະຂິດ ແປ້ງໂນ່ ພີ່ນ້ອງ ແລ້ວກໍເສີເບີຜັກລົງໄປ ພີ່ນ້ອງເອີຍ ປະມານນີ້. ແລ້ວທາງນີ້ກໍກຳລັງສຸບລາບເນາະ ພີ່ນ້ອງເນາະ ນີ້ເສີຜັກໂບຫອມ ເສີມະຂິດ ເກືອ ແປ້ງໂນ່ລົງໄປເນາະ ພີ່ນ້ອງເນາະ ນີ້. ຫຼັງຈາກສຸບເພີແລ້ວນີ້ກໍຊິຕັກເສີໂຖ້ຍ ພີ່ນ້ອງເອີຍ ຍໍພາດຽວກິນຢູ່ນີ້ເນາະ ພີ່ນ້ອງເນາະ ນີ້. ກຳລັງຕັກເສີໂຖ້ຍຊິໄປຢາຍຕອນນີ້ເນາະ ພີ່ນ້ອງເນາະ. ອັນນີ້ຊິຕັກຢາຍເປັນແຕ່ລະໂຖ້ຍ ໄປຢາຍແຕ່ລະຂຸມເນາະ ພີ່ນ້ອງເນາະ ເພາະວ່າມີຂຸມ 1 ຮອດຂຸມ 17 ພີ່ນ້ອງເອີຍ. ກໍຊິຢາຍໄປແຕ່ລະຂຸມ ແຕ່ລະຂຸມ ພາດຽວກິນຢູ່ນີ້ລະ. ຖືວ່າເປັນຕາແຊບຢູ່ເດ້ທຸກຄົນ ຕອນທ່ຽງໆນີ້ເນາະ ພີ່ນ້ອງເນາະ ກໍຊິພາໄດ້ກິນ ຊິພາໄດ້ກິນ ເປັນຕາແຊບ ເປັນຕາແຊບ. ມີແກງໄກ່ ແລ້ວກໍລາບໄກ່ຢູ່ນີ້ນະ ຊິເປັນສາວແມ່ຮາງເນາະ ພີ່ນ້ອງເນາະ ນີ້ປະມານນີ້ ສາວແມ່ຮາງນາງໄມ້. ແລ້ວທາງພີ້ກໍຊິພາກັນກິນແຊບໆຢູ່ ພີ່ນ້ອງ. ຕອນນີ້ກໍຕອນຊິເຍີະທ່ຽງໆເນາະ ພີ່ນ້ອງເນາະ ເພາະວ່າບາງຄົນກໍເຍີະເຂົ້າແຫ້ງລະ ກິນກໍແຊບໆ ພີ່ນ້ອງ ກິນຢູ່ດົງຢູ່ປ່າແບບນີ້ນະແຊບລະ ຖືວ່າແຊບແຮງນະ ຢູ່ແນວກິນກັນເນາະ ພີ່ນ້ອງເນາະ ໝົດແຕ່ລະອັນກະ. ຫຼັງຈາກກິນເຂົ້າກິນນ້ຳເພີແລ້ວ ແລ້ວກະຊິພາດຽວເມືອເນາະ ພີ່ນ້ອງເນາະ ເມືອບ້ານເມືອເຮືອນເມືອຊານພຸ້ນເນາະ ພີ່ນ້ອງເນາະ ໄປໄຮ່ໄປນາ ແຕ່ລະຄົນກັບບາງຄົນກະ ແລ້ວກະຊິພາກັນຫຼັ່ງເມືອແບບນີ້ແຫຼະເນາະ ພີ່ນ້ອງເນາະ ຫຼັ່ງເມືອແຊວໆ ພີ່ນ້ອງເອີຍ. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະ ພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.